ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີໄວລຸ້ນບ້ານນອກຄືເກົ່າເດີທຸກຄົນເດີ. ມື້ນີ້ກໍເຂົ້າມາສວນແຕ່ເຊົ້າຄືເກົ່າແຫຼະ ມາຂຸດໝາກໂມ ແລ້ວກະມື້ນີ້ຈະພາທຸກຄົນມາເບິ່ງວິທີການຄັດໝາກໂມເນາະ ຢູ່ສວນຂ້ອຍ. ທຸກຄົນເຫັນບໍ່? ສຽງເຂົາເຈົ້າປະກາດຢູ່ບ້ານເດີທຸກຄົນເດີ ມັນອາດຊິເຂົ້າແດ່ໜ້ອຍໜຶ່ງຄືກັນ. ພາມາເບິ່ງວິທີການຄັດນະທຸກຄົນ. ຕອນນີ້ຂ້ອຍຍັງໃຫ້ນ້ຳຢູ່ ເຫັນບໍ່? ຂ້ອຍໄດ້ເຮັດແທ່ງນະທຸກຄົນ ເພາະວ່ານ້ຳມັນດູດຂຶ້ນຈາກບໍ່ບາດານ ແລ້ວມັນບໍ່ແຫ້ງປານໃດນະ. ຖ້າວ່າເຮົາຊິອັດເຂົ້າໃສ່ນ້ຳຢົດເລີຍ ມັນພັດບໍ່ແຫ້ງ. ຂ້ອຍເລີຍຈຳເປັນຕ້ອງໄດ້ໃສ່ແທ່ງເນາະ ເອົາແທ່ງໃສ່ ເປີດນ້ຳຂຶ້ນໄປ ຈັ່ງປ່ອຍລົງມາ ມັນຈັ່ງແຫ້ງແດ່. ກໍບໍ່ຢາກຄັກປານໃດທຸກຄົນ. ມັນບໍ່ຄືເຮົາດູດນ້ຳຂຶ້ນມາແຕ່ໜອງສະເນາະ, ແຕ່ວ່າເຮົາດູດນ້ຳຂຶ້ນມາແຕ່ໜອງສະນະຄັກ ເພາະວ່າເຮົາໃສ່ເຄື່ອງ ເຄື່ອງມັນແຫ້ງດີນະ ເຮົາເລີຍກໍດີ. ໂອ້ຍ ສຽງເຂົາເຈົ້າປະກາດຢູ່ບ້ານຂ້ອຍ ມັນດັງເດ້. ໝາກໂມໄດ້ປະມານເດືອນໜຶ່ງແຫຼະທຸກຄົນ ວັນທີ 20 ນີ້ ເດືອນໜຶ່ງກັບປະມານສອງສາມມື້ນີ້ແຫຼະ ເດືອນໜຶ່ງສອງສາມມື້ ກໍມີໝາກໃຫ້ເຫັນຢູ່ ມັນກໍດີ. ຕໍປີໂດເດ້ທຸກຄົນ ຕໍປີໂດເນາະ. ຕໍປີໂດ ຕໍປີໂດ. ທາງນີ້ເປັນບິກຊັນນະທຸກຄົນ ເປັນບິກຊັນ. ແຕ່ຂ້າງນີ້ໄປເປັນຕໍປີໂດນະ ປະມານ ຕໍປີໂດປະມານ 40 ນະ ບິກຊັນປະມານ 60. ໃກ້ທາງເນາະ ສວນຂ້ອຍໃກ້ທາງເດ້ ລົດມາເອົາງ່າຍເນາະ. ໃຜທີ່ສົນໃຈກໍສາມາດສອບຖາມໄດ້ເນາະທຸກຄົນ ໃຜທີ່ຢູ່ປະເທດລາວນະ. ຂ້ອຍເຮັດໄປນີ້ບໍ່ທັນໄດ້ມີພໍ່ຄ້າຫຍັງມາຈັບຈອງໄດ໋ ເຮັດໄປຊື່ໆເນາະ. ພໍ່ຄ້າພໍ່ຫຍັງກໍບໍ່ທັນມີດອກ ເຮັດໄປກ່ອນ. ໝາກໂມບໍ່ທັນໄດ້ສີດຢາຢູ່ນະ ໃຫຍ່ໄວອີ່ຫຼີທຸກຄົນ ປະມານ 3-4 ມື້ເດ້. ຫຼັງຈາກທີ່ຂ້ອຍເອົາຕໍ່ນີ້ເນາະ ຂ້ອຍຕໍ່ເອງກັບມືເດ້ ໂຕນີ້ປະມານ 3-4 ມື້ເນາະ ໃຫຍ່ວູໆຂຶ້ນມາເລີຍ. ຄາວດຽວເທົ່ານັ້ນເດ້ ຄັນມັນໄດ້ຈັບໃນນີ້ແຫຼະ ຄາວດຽວທຸກຄົນເອີຍ. ນີ້ ຈື່ໄວ້ເດີ ວາງທໍ່ໂຕນີ້ເດີ ຊິອັບເດດໃຫ້ເບິ່ງດອກ ວ່າມັນຊິໃຫຍ່ສ່ຳໃດບັດເລີຍ ຢູ່ທໍ່ໂຕນີ້. ໃນການຄັດໝາກນີ້ ຂ້ອຍກໍເກັບໄປແດ່ແລ້ວທຸກຄົນ. ນີ້ ໃນການຄັດແຕງໂມນີ້ ຂ້ອຍຈັກໜ່ວຍໃດມັນຂໍ້ທີ 10 ຂໍ້ທີ 10 ລົງມາແລ້ວແມ່ນຂ້ອຍປິດຖິ້ມເບິດເນາະ, ຂໍ້ທີ 10 ຂຶ້ນເມືອແມ່ນຂ້ອຍເອົາຫັ້ນນະ ປະມານນີ້ແຫຼະ. ແລ້ວແຕ່ມັນຊິໄປຕິດຂໍ້ໃດກໍຢ່າມັນ ວ່າແຕ່ຂໍ້ທີ 10 ລົງມາແລ້ວເຮົາປິດຖິ້ມເບິດເນາະ. ແລ້ວກໍໜ່ວຍໃດມັນບໍ່ງາມທຸກຄົນ ຄືນີ້ ເຫັນບໍ່? ໜ່ວຍມັນບໍ່ເປັນຕາໃຫຍ່ແນວນີ້ແຫຼະ ມັນຢາກບິດໆແດ່ແຫຼະ ເຮົາເອົາຖິ້ມໂລດເນາະ. ຖ້າວ່າໜ່ວຍມັນຊິມີອະນາຄົດນີ້ເດີ ນີ້ໆ ໜ່ວຍມັນມີອະນາຄົດ ມັນເປັນແນວນີ້ທຸກຄົນ ເຫັນບໍ່? ໜ່ວຍທີ່ເຮົາຄວນເອົາໄວ້ນະ ໜ່ວຍມັນຈະກົມງາມເນາະ. ມັນມີຢູ່ດອກໃນຫັ້ນນະ ກົມງາມ ແລ້ວກະຂວັນໂຕນີ້ໃຫຍ່ທຸກຄົນ ເຫັນບໍ່? ຂວັນໃຫຍ່ນີ້ ເຫັນບໍ່? ເຮົາກະນຳມາເບິ່ງບາດນີ້ ນັບມາ ໜຶ່ງ ສອງ ສາມ ສີ່ ຫ້າ ເຫັນບໍ່? ມັນມີອີກໜ່ວຍໜຶ່ງຢູ່ນີ້ ມາກ່ອນນີ້ເນາະ ເທີເປັນກ່ອນເດ້ນີ້ ເຮົາກະເດັດອອກນີ້ ເພາະວ່າມັນຂີ້ຫຼ້າຍຫັ້ນນະ. ມັນຂີ້ຫຼ້າຍ ມັນບໍ່ງາມ ເອົາອອກກັນແນວນີ້ ເຫັນບໍ່? ເພາະວ່າມັນບໍ່ຢາກຄັກປານໃດ ເອົາອອກກ່ອນ. ເອົາ ອົາໜ່ວຍນີ້ໄວ້ນີ້ ຄາວດຽວນີ້ປະມານສອງສາມມື້ກໍພຸ່ງ ພຸ່ງຂຶ້ນແລ້ວ. ຂ້ອຍກໍເກັບໄປຄູ່ມື້ເລີຍທຸກຄົນ ເກັບໄປຄູ່ມື້ ເກັບໄປຄູ່ມື້ນີ້ຍັງມີຢູ່. ໂອ້ຍ ເຮັດແຕງຊຸດນີ້ກໍຂໍໃຫ້ມັນໝານແດ່ເດີທຸກຄົນເດີ. ເຮັດມາແຕ່ລະເທື່ອນະ ໄດ້ຢູ່ກໍໄດ້ບໍ່ຫຼາຍທຸກຄົນເດີ. ຈັກຊິວ່າແນວໃດລະ ຂ້ອຍກໍໄດ້ ຂໍແບບເນັ້ນໆແດ່ງວດນີ້. ເຫັນບໍ່ ເລີ່ມເປັນໝາກແລ້ວທຸກຄົນ ເຫັນບໍ່ ຕັ້ງຢູ່ນີ້ ເຫັນບໍ່? ຂ້ອຍໃຫ້ນ້ຳມື້ລະເທື່ອເທົ່ານັ້ນທຸກຄົນ ເພາະວ່າຂ້ອຍບໍ່ມີເວລານະ. ຕອນແລງຂ້ອຍຢາກກ່ຽວເຂົ້າ ຖ້າເປັນໄປໄດ້ນີ້ ຕອນແລງກໍໃຫ້ອີກ ຊ່ວງມັນເລັ່ງໝາກເນາະ. ອັນນີ້ພັດຂ້ອຍພັດບໍ່ຄ່ອຍມີເວລາມາໃຫ້ມັນປານໃດ. ໂອ້ ສຽງຢູ່ບ້ານກັນ ຄົນນີ້ ຄືໜ່ວຍຂີ້ລາຍນັ້ນນີ້ ເອົາອອກ ເຫັນບໍ່ທຸກຄົນ? ແນມເບິ່ງມັນບໍ່ມີອະນາຄົດໃນນີ້ແຫຼະ ດຶງອອກໂລດເນາະ. ມັນບໍ່ມີອະນາຄົດໃນນີ້ແລ້ວ ເອົາອອກໂລດ. ອັນນີ້ຂ້ອຍກໍບໍ່ທັນໄດ້ເກັ່ງປານໃດທຸກຄົນ ເພາະວ່າຂ້ອຍກໍຍັງຫາຄວາມຮູ້ຢູ່. ຂ້ອຍປູກມານີ້ກໍຫຼາຍເທື່ອແລ້ວ ຫາກແຕ່ວ່າໃນການເອົາໝາກນີ້ມັນຍັງບໍ່ທັນໄດ້ຊຽນ ເພາະວ່າມັນຍັງມີຂໍ້ຕົກຜ່ອງຫຼາຍເຕີບຢູ່ເນາະ. ຢາກໃຫ້ທຸກຄົນເດີ ຈະວ່າຫຍັງນະ ນີ້ຕັ້ງຂຶ້ນໄວ້ເນາະ ປະມານ 5 ຂີດ 5 ໂລໜຶ່ງ. ຂ້ອຍກໍຍັງຫາແບບວ່າ ຂ້ອຍຍັງເຮັດບໍ່ທັນເປັນນະທຸກຄົນ ແບບວ່າດຶງເອົາໝາກມັນຫັ້ນນະທຸກຄົນເອີຍ. ຈັງຫວະເອົາໝາກມັນນະ ຂ້ອຍຍັງບໍ່ທັນຊຽນເນາະ ແຕ່ວ່າປູກນີ້ ປູກໃຫ້ມັນງາມນີ້ ພໍເຮັດໄດ້ແດ່ແລ້ວ ກໍບໍ່ທັນເກັ່ງ. ຫາກແຕ່ວ່າໃນການຊິເອົາໝາກນີ້ນະ ຂ້ອຍຍັງບໍ່ທັນໄດ້ມີທັກສະປານໃດຢູ່. ອັນນີ້ນີ້ມັນບໍ່ຢາກສະເໝີກັນ ຍ້ອນວ່າພາຍຸບົວລອຍກັບພາຍຸລາກາຊາເຂົ້າມາ ແລ້ວເຮັດໃຫ້ມັນເກືອບຕາຍທຸກຄົນເອີຍ. ມັນເປັນໃບເປື່ອຍເນາະ ພາຍຸລາກາຊາກັບບົວລອຍເຮັດກະເກືອບຕາຍ ມັນເປັນໃບເປື່ອຍ. ຍັງໄຄມັນເຫຼືອມາສ່ຳນີ້ເນາະທຸກຄົນ ເພາະວ່າມັນຊິບໍ່ຍັງເດ້. ມັນເປັນແບບລ້ານ້ຳຄ້າງ ລ້ານ້ຳຝົນ ມັນມານຳລ້ານ້ຳຝົນ ເກືອບມັນບໍ່ຍັງທຸກຄົນເອີຍ. ກະຊິປະມານນີ້ແຫຼະທຸກຄົນ ການຄັດໝາກ ວິທີການຄັດຂອງຂ້ອຍນະ ໃນສວນຂອງຂ້ອຍ ໃນສວນອື່ນເຂົາເຈົ້າອາດຊິເຮັດດີກວ່ານີ້ກໍບໍ່ວ່າກັນເນາະ. ອັນນີ້ຂ້ອຍກໍຢາກມາແຊປະສົບການໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ ຜູ້ໃດທີ່ເຮັດສວນໝາກໂມກໍໄດ້ ຢາກໃຫ້ ຖ້າວ່າຜູ້ໃດທີ່ບໍ່ທັນເປັນກໍຢາກໃຫ້ນຳໄປໃສ່ລອງເບິ່ງເນາະ. ຂ້ອຍຈະເອົາຂໍ້ທີ 10 ຂຶ້ນໄປເນາະ ຖ້າວ່າຂໍ້ທີ 7 ທີ 8 ກໍເອົາ. ບາງທີຖ້າວ່າໜ່ວຍໃດມັນງາມໆ ໜ່ວຍໃດມັນທີ່ແບບຂວັນໃຫຍ່ໆ ແລ້ວກໍໜ່ວຍກົມໆງາມໆ ມັນຊິຍືດໆດອກ ລາຍຂອງມັນນີ້ ລາຍມັນຊິຍືດໆ ແບບໝາກອ່ອນໆຫັ້ນນະ ມັນແບບແນມເບິ່ງກໍຮູ້ຈັກແລ້ວນະວ່າມັນເປັນຕາໃຫຍ່ນະ ກໍເອົາໄວ້ນຳ ກໍແນວນັ້ນກໍສາມາດເອົາໄວ້ນຳໄດ້ເນາະ. ກໍສ່ວນຫຼາຍກໍເອົາຂໍ້ທີ 10 ຂຶ້ນເມືອຫັ້ນແຫຼະ ມີເທົ່າໃດມັນປິດຖິ້ມເບິດເນາະ ມີເທົ່າໃດມັນປິດ ປິດ ປິດອອກ. ບໍ່ຈຳເປັນຕ້ອງໄປອັນນັ້ນ ຈົ່ງໄວ້ກໍໄດ້ທຸກຄົນ ບໍ່ຈຳເປັນຕ້ອງໄປຈົ່ງໄວ້ກໍໄດ້ ເພາະວ່າເຮົາຫາເອົາໜ່ວຍທີ່ດີກວ່າເນາະ. ຂ້ອຍກໍຄັດບໍ່ທັນໄດ້ແລ້ວເດ້ທຸກຄົນເອີຍ. ໂອ້ ສຽງພະຍາວຽງລາວປະກາດເນາະ ໃຫ້ຄົນລົງໄປສີດຢານະ ໃຫ້ເດັກນ້ອຍໄປສີດຢາເນາະ. ພໍ່ບ້ານວຽງ ພໍ່ບ້ານວຽງ ສີລານົນນະ ເຈົ້າຂອງຜົນງານເພງອີ່ຫຍັງວະ ອອກພັນສາສັນຍາຫ່າງ ອອກພັນສາສັນຍາຫ່າງ ສາມາດໄປຮັບຟັງໄດ້ເລີຍທາງຊ່ອງຢູທູບເນາະ ຊ່ອງຢູທູບ ຊ່ອງຢູທູບຜູ້ໄທບ້ານນອກທຸກຄົນເອີຍ. ຄລິບນີ້ກໍຊິໄດ້ຂໍຈົບໄປພຽງສ່ຳນີ້ທຸກຄົນເອີຍ. ການຄັດໝາກໂມກໍຊິປະມານນັ້ນແຫຼະ ບໍ່ໄດ້ເຮັດໃຫ້ເບິ່ງຫຼາຍປານໃດເນາະ. ກໍຢາກບອກທຸກຄົນຟັງເອົາກໍໜ້າຊິເຂົ້າໃຈເນາະທຸກຄົນເນາະ. ເຂົ້າໃຈບໍ່ເຂົ້າໃຈກໍສາມາດຈັບໃຈຄວາມເອົາຫັ້ນແຫຼະ. ໜ່ວຍມັນໄດ້ຂີ້ຫຼາຍແລ້ວເອົາອອກທຸກຄົນເນາະ. ກໍຊິປະມານນີ້ແຫຼະທຸກຄົນເອີຍ. ຂ້ອຍກໍຍັງສຶກສາຄືກັນຢູ່. ຄລິບນີ້ກໍຂໍລາໄປພຽງສ່ຳນີ້ກ່ອນນະ. ຄລິບໜ້າພົບກັນໃໝ່ເດີທຸກຄົນເດີ. ຜູ້ໃດທີ່ຕິດຕາມກໍຝາກຕິດຕາມໄວ້ເນາະ. ໃຜ ຝາກກົດໄລກົດຫຍັງໃຫ້ແດ່ນະ ບໍ່ຕ້ອງກົດແຊກໍໄດ້ດອກ ຢູ່ຢູທູບກົດແຕ່ໄລກໍພໍ ແລ້ວກໍກົດຕິດຕາມກໍພໍ. ອັນນີ້ລະທຸກຄົນ ຕິດຕາມໄວ້ເນາະ ວ່າຂ້ອຍຊິປະສົບຜົນສຳເລັດບໍ່ ຫຼືວ່າຊິຜິດພາດແນວໃດ ກໍສາມາດຕິດຕາມໄວ້ເນາະ ຂ້ອຍຊິຖ່າຍໃຫ້ເບິ່ງ. ຖ້າວ່າຜູ້ໃດຢາກຟັງອີ່ຫຍັງກໍສາມາດຄອມເມັນເຂົ້າມາໄດ້ເນາະ ຖ້າຢາກຮູ້ຈັກວິທີການແນວໃດຫັ້ນນະ ຂ້ອຍກໍ ໂຕໃດທີ່ຂ້ອຍເປັນຂ້ອຍກໍຈະບອກ ໂຕໃດທີ່ຂ້ອຍບໍ່ຮູ້ຈັກກໍບໍ່ວ່າກັນນະທຸກຄົນເນາະ. ຂ້ອຍບໍ່ກັກດອກທຸກຄົນເດີ ຂ້ອຍບໍ່ກັກດອກ ເພາະວ່າຂ້ອຍກໍສາມາດຮຽນຮູ້ມາຈາກຢູທູບຄືກັນນັ້ນແຫຼະ ຂ້ອຍກໍໄດ້. ຖ້າຜູ້ໃດທີ່ຢາກຮູ້ຈັກກໍສາມາດແຊັດ ສາມາດຄອມເມັນຖາມຂ້ອຍເຂົ້າມາໄດ້ເນາະ. ຂ້ອຍກໍບໍ່ໄດ້ແບບວ່າມີຄູມີອາຈານອີ່ຫຍັງເດ້ທຸກຄົນ ຂ້ອຍກໍເຮັດຂຶ້ນມາເອງໂດຍໃຈທັງນັ້ນເດ້. ຂ້ອຍເຮັດຂຶ້ນມາເອງໂດຍໃຈລ້ວນໆເນາະ ບໍ່ໄດ້ມີຄູອາຈານມາຈັບມືບອກ ບໍ່ໄດ້ມີທຸກຄົນ ບໍ່ໄດ້ໄປເບິ່ງຢູ່ນຳໃຜອີກ ຂ້ອຍເຮັດເອງເບິດ. ແຕ່ກີ້ຂ້ອຍມີແຕ່ຂຸດຂຸມເອົາເນາະ ແຕ່ກີ້ຂ້ອຍຂຸດຂຸມເອົາເທື່ອໜຶ່ງເນາະ ຂ້ອຍກໍບໍ່ໄຫວ ຂ້ອຍກໍເລີ່ມມາໃຊ້ວິທີນີ້ລອງເບິ່ງບັດນີ້ທຸກຄົນເອີຍ. ຂ້ອຍກໍເຮັດມາເລື້ອຍໆບັດນີ້ເນາະ ກໍເລີ່ມແຊ ກໍເລີ່ມສະສົມປະສົບການມາເລື້ອຍໆແຫຼະທຸກຄົນເອີຍເນາະ. ກໍຊິປະມານນີ້ແຫຼະ ຄລິບນີ້ຂໍລາໄປກ່ອນເດີທຸກຄົນເອີຍ ຄລິບໜ້າກັບໃໝ່ໆ ກ່າວຄຳວ່າສະບາຍດີ.